ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ມິດແທ້ມີຢູ່ສີ່ຈຳພວກ. ໜຶ່ງ ມິດສາມິດສັດຊື່ມິດແທ້ມີສີ່ເປັນຫຼັກ ແຍກຍ່ອຍເຍືອງໃຫ້ເຫັນຄັກ ແນ່ນອນຈະແຈ້ງ. ຜູ້ທີ່ຫວັງຈະເລີນກ້າວ ສຸກສະບາຍຫາຍໂສກ ຄວນຈື່ຈຳຈອດໝັ້ນ ປະກັນໄວ້ແວ່ນໃຈຊອບແລ້ວ. ມິດທີໜຶ່ງ ມີບຸນຄຸນມາກລົ້ນ ເຄີຍຊ່ວຍຊູສະຫາຍ ເປັນເພື່ອນຕາຍບໍ່ມີໜີແໜງ ເປັນເພື່ອນຕາຍບໍ່ໜີແໜງ ບໍ່ນາຍແພງພຽນສວນ ຊ່ວຍວັດຖຸຂອງໃຊ້ ປັດໄຈເງິນຕ່າງໆ ແບ່ງເບົາຄວາມຍາກຫຍຸ້ງ ບາດຄຸງຄ້າງຄັງຄາ ຍາມເມື່ອເຂີນຂາດຂອນ ຂາດຍາກເຫຼືອຫຼາຍ ສະຫາຍເອົາດວງໃຈ ພຳວັດຖຸຂອງໃຊ້ ຫຍິບຍື່ນຍໍແຍງໃຫ້ ປັນໄປວິແບ່ງ ນ້ຳໃຈໃສສະອາດແຈ້ງ ບໍ່ແຄງຄອຍຄິດລະແວງ. ມິດສອງ ຍາມເມື່ອສຸກຊື່ນສາງ ສະຫວ່າງມ່ວນນຳສະຫາຍ ຍາມເປັນຕາຍອອມອົດ ທ່ຽງທົນບໍ່ວາງເວັ້ນ ຍາມຮັ່ງມີມູນລົ້ນ ເງິນຄຳຄູນຄັງ ເງິນຄຳຄູນອັ່ງ ສ່ຽວກໍທັງມ່ວນແມ່ງ ສຸກຊອຍຊື່ນນຳນັ້ນແດ່. ຍາມເມື່ອຍົດໃຫຍ່ໄດ້ ໃຜກໍກ່າວສັນລະເສີນ ສ່ຽວຍິ່ງເພີນພໍໃຈ ໃຄ່ສະບາຍບານດ້ວຍ. ຍາມເມື່ອຊວຍສຸດຫຽນ ກໍພຽນໂຊມຊູຊ່ວຍ ມີທຸກສ່ຽວທຸກດ້ວຍ ມີທຸກສ່ຽວທຸກດ້ວຍ ດອມເຈົ້າບໍ່ຈົມນາ. ມິດສາມ ແນະນຳທາງສະຫວ່າງໃຫ້ ເຫັນປະໂຫຍດຍາວເຫິງ ເບິ່ງຄັກຄອງຄວນໄປ ບໍ່ເຊື່ອງອຳເອົາໄວ້ ໃຈຊື່ສັດສິນສາງ ສະແຫວງທຳທາງຊອບ ປະກອບວຽກໃຫຍ່ນ້ອຍ ຄອຍກ່າວເຕືອນຕື່ມໃຫ້ ສະຫາຍໄດ້ຕື່ນຕົວ. ຄັນເຫັນສ່ຽວບອກໃບ້ ຢາກເບືອນວຽງບືນໜີ ຄັນເຫັນສ່ຽວບອດໄປ ຢາກເບືອນວຽງບືນໜີ ມີທ່າທີທຳຜິດ ຝ່າຝືນຝັນຕ້ານ ຫຼືທຳການຂັດແຍ່ງ ເຄັ່ງຂືນຂວາງປະເທດ ສ່ຽວກໍຕົບຖອບ ທ້ວງ ທ້ວງໃຫ້ປ່ຽນແປງ. ມິດສີ່ ຮັກຫອມໝັ້ນພັນຜູກແພງສະຫາຍ ຕາຍກໍຕາຍດຽວດອມ ກອມກັນບໍ່ໄກເວັ້ນ ເປັນດັ່ງໂລຫິດກ້ອນ ອຸທອນທົງທຽມປະສູດ ຈາກແມ່ດຽວກ່ຽວແກ້ວ ແນວເຊື້ອສໍແສງ ຮັກແພງພາບກໍ່ສ້າງທາງ ປະໂຫຍດສຸກສັນ ສາມັກຄີຄຽນກັນ ບໍ່ບັນພັງເພມ້າງ ວາງໃຈສານ ວາງໃຈໃສສານແໜ້ນ ແສນປີບໍ່ແປປ່ຽນ ຂຽນຄອດຄັນເຄັ່ງເຂັ້ມ ເຂັ້ມຂຸ້ນ ບໍ່ຂຸ້ນເຄືອງຊອບແລ້ວ. ມິດປະຈົບປະແຈງ ມີລັກສະນະສີ່ປະການ ມິດປອມລາຍຫຼ່ຽມຫຼຽວ ລວງຫຼອກລົມຖະແຫຼງ ປະຈົບປະແຈງຈ້າ ທ່າທາງທະນົງແທ້ ແຕ່ວ່າທາງໃນແລ້ງ ຄືດິນຜົງເຜີຍໄງ ນ້ຳໃຈຈາງຈືດສ່ຽງ ສຽງເວົ້າແນວບໍ່ເປັນແນວບໍ່ດີ. ອັນໜຶ່ງເຮັດຊົ່ວຊ້ຳໂຫດຮ້າຍ ສ່ຽວກໍວ່າບໍ່ເປັນຫຍັງ ມັງ ມັງເຫັນດີດອມ ດອມຫົວບໍ່ຖາມທ້ວງ ບໍ່ຄິດທ້ວງທວນຊີ້ ສ່ວນວິທີແນວຖືກ ປາກກຶກເສຍເຊືອກຍ້ອງ ກໍຍຸຍົວກະທຳ ເຫັນວ່າເຫັນຮ່ວມຊ້ຳ ກຳຊົ່ວບໍ່ເຕືອນຕິ ບໍ່ຮີແຮງໂຮມເຮືອນ ເພື່ອນກິນກຸນເກືອ ແນວວ່າເສືອສະໜອງສີນ ບໍ່ຄິນເລີຍທາງສ່ຽວ ຫຼຽວເຫັນຫົວຍາມ ຍາມນິຍົມຍ້ອງ ຍົວະບໍ່ເຊົາ. ອັນສອງທຳດີກໍດັ່ງດາມ ໂດຍດ່ວນດອມສະເໝີ ສ່ຽວກໍເຮັດຮ່ວມທາງກະທຳໄດ້ ໄຂຂ່າວໂຄສະນາໃຫ້ໄປໃສສະເໜີຊື່ ຈົນເຂົາລືຈື່ໄດ້ເໜືອໃຕ້ສາໄກ ເປັນຄາເຊຍຊ່ອຍໃຫ້ ຖະແຫຼງປັນແປງປະຈົບ ຄົບເພື່ອຕົນຕາມແປ ສ່ຽວຊາຍຜູ້ດີນັ້ນ ມີແບ່ງປັນຜົນໄດ້ ໄຂປັນຍາ ຊ່ວຍໂອກາດ ຍາດຊື່ສຽງສ່ຽວຍູ້ ມາສູ່ສວນເຂົ້າໃສ່ໂຕ ອັນສາມຍາມເມື່ອຢູ່ຕໍ່ໜ້າ ຈາມ່ວນຫວນຫອມ ຍ້ອມຍື່ນຍໍແຍງຍົກ ຍາດສັນລະເສີນຍອງ ກອງກາຍຄວາມດີຂຶ້ນ ຄືນຂະຫຍາຍຂາຍຂ່າວ ແກ້ງກ່າວສູງໃຫ້ສ່ຽວພົ້ນ ທົນເວົ້າບໍ່ລະອາຍ ຍ້ອງວ່າເກັ່ງກາດກ້າ ປັນຍາສ່ອງສະໝອງໃສ ສະຫຼາດໃນແນວຄິດ ເຄັ່ງເຂັ້ມຂຸ້ນກ້າວ ເສຍສະຫຼະຫັນຫາວ ແວວວາວໃຈສະອາດ ຍາດມິດໂຮມຫໍ່ຫຸ້ມ ເປັນປຸ້ມເປົ່າໄປ ອັນສີ່ຍາມເມື່ອໄກຈາກແລ້ວ ໄດ້ຫ່າງເຫີນໜີ ລັບຫຼັງນິນທາທ້ວງ ກ່າວຂວັນແຂງທ້ວງ ຕີຕູຕຳຕັດທ້າຍ ຂາຍຄວາມຄຳສ່ຽວ ບ້ຽວບຽງເບືອນບອກຫາຍ ບໍ່ອາຍໜ້າດ່າປະຈານ ຂານຂ່າວໄປເປົ່າໃຫ້ ໄຂເລື່ອງເສຍຫາຍ ລະບາຍເຜີຍຄວາມລັບ ໃຫ້ທ່ານຟັງໝົດບ້ານ ວິຈານການກະທຳສ້າງ ຄຸນສົມບັດຂອງສ່ຽວ ລ້ຽວລາຍສວຍສຽດເວົ້າ ເມົາແຮງປາກໂພ ເມົາມາແຮງປາກໂພ ໂວວຶນບໍ່ຕື່ນໂຕແທ້ນາ. ຈະເລີນພອນ ອັນນີ້ກໍເປັນການເທດທຳນອງພື້ນບ້ານ ທຳນອງທຳມະດາ ແຖວເຂດພາກໃຕ້ຂອງປະເທດລາວ ແຖວເຂດຈຳປາສັກ ໃນໝູ່ເກາະໝູ່ດອນແຖວນັ້ນ ກໍມີການເທດລັກສະນະແບບນີ້ ເປັນທຳນອງທີ່ໄດ້ຍິນທົ່ວໄປ ແຕ່ວ່າຄັນໄດ້ຟັງແລ້ວ ເຮົາຈະໄດ້ຮູ້ສຶກຄຶດຮອດຄວາມເກົ່າຄວາມຫຼັງ ບ້ານເກີດເມືອງນອນຂອງແຕ່ລະຄົນທີ່ເຄີຍສຳຜັດຢູ່ໃນສະຖານທີ່ແຫ່ງນັ້ນ. ນັ້ນກໍຝາກໃຫ້ທ່ານທັງຫຼາຍໄດ້ຟັງ ເພື່ອເປັນຄະຕິທຳປະຈຳໃຈ ແລະກະຍັງຈະໄດ້ເປັນສຽງທຳນອງທາງບ້ານເຮົາອີກດ້ວຍ.